ດີພໍ່ແມ່ພີ່ນ້ອງ ມື້ນີ້ນາຍພານບຸນສຸຈຶກລໍເພິ່ນອອກມາຫາກິນ. ສະບາຍດີ FC ອັນນີ້ເຂົາເອີ້ນວ່າແມງອີ່ຫຍັງເນາະ? ເມນູບ້ານນາເນາະພີ່ນ້ອງເນາະ. ຖືວ່າ ໂອ້ ຄັກຫຼາຍພີ່ນ້ອງ. ໂອ້ ແມ່ FC ເບິ່ງຄວາມຫຼາຍນີ້ສຸດຍອດເລີຍ. ເບິ່ງເດີ FC ເດີ ໃຫ້ FC ໄດ້ເບິ່ງນຳກັນ. ເຂົາເອີ້ນແມງອີ່ຫຍັງນີ້? ໂອ້ ຄືກັນ ພີ່ນ້ອງເອີຍ. ໂອ້ ຫຼາຍອີ່ຫຼີພີ່ນ້ອງ. ໂຕໃດໂຕບັກໃຫຍ່ພີ່ນ້ອງແມ່. ນີ້ພີ່ນ້ອງເອີຍ ແດງໝົດທີບເລີຍພີ່ນ້ອງເອີຍ. ອ້າຍ ພີ່ນ້ອງເອີຍ ຫາກໍເຄີຍພົບເຄີຍເຫັນ. ນີ້ພີ່ນ້ອງ ນາຍພານເພິ່ນກຳລັງເອົາຢູ່ພຸ້ນ ໃຫ້ພີ່ນ້ອງໄດ້ເບິ່ງໃກ້ໆນຳກັນກໍໄດ້. ນີ້ພີ່ນ້ອງເອີຍ ໂຕຫຍັງອັນນີ້ນະ ກຳລັງສູ້ກັນຢູ່ຫັ້ນພີ່ນ້ອງ. ຕາຍ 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 ແຕ່ວ່າອັນຕະລາຍນະພີ່ນ້ອງເອີຍ. ມັນເຂົ້າໃກ້ ລະວັງມັນຍ່ຽວໃສ່ຕາເນາະພີ່ນ້ອງເນາະ. ໂອ້ ໂອ້ ແຕ່ລະຍອດພີ່ນ້ອງເອີຍ. ຕາຍ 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 ໃຫ້ FC ໄດ້ເບິ່ງນຳກັນ. ມາ ອັນນີ້ຊິເອົາຮ້ອນພີ່ນ້ອງເອີຍ ເອົານຳກັນເດີ. ທີມງານນາຍພານຈຳນວນໜຶ່ງ ເຮົາກຳລັງໄປຫາສັດປ່າຢູ່ໃນປ່າພຸ້ນ. ເບິ່ງ ຊິພາພີ່ນ້ອງມາເບິ່ງທາງພີ້ບາດນີ້. ເອົາບໍ່ຮ້ອນພີ່ນ້ອງເອີຍ. ເບິ່ງແມ່ພີ່ນ້ອງເອີຍ ເຕັມ. ເບິ່ງນຳກັນເດີພີ່ນ້ອງເດີ. ມາ ພີ່ນ້ອງວ່າໂຕຫຍັງອັນນີ້ນະ? ພີ່ນ້ອງເບິ່ງນຳກັນ ເບິ່ງແຕ່ລະຍອດຢູ່ພຸ້ນພີ່ນ້ອງເອີຍ. ໂອ້ໂຫ ແດງໝົດຢູ່ທາງພຸ້ນພີ່ນ້ອງເອີຍ ຈົນແດງ. ເບິ່ງນຳກັນເດີພີ່ນ້ອງເດີ. ນີ້ແຕ່ລະຍອດນະ ນາຍພານບຸນຊື່ຈຶກຈະບໍ່ຮູ້ຈັກຊິເກັບບ່ອນໃດເລີຍພີ່ນ້ອງເອີຍ. ຫຼາຍແຮງພີ່ນ້ອງ. ເບິ່ງນຳກັນ ບໍ່ຮູ້ຈັກຊິເອົາໂຕໃດກ່ອນເພິ່ນວ່າ. ເອົາ ເອົາ ເປັນຈັ່ງໃດນາຍພານ? ເບິ່ງດູຜົນງານໄດ້ສ່ຳໃດແລ້ວນາຍພານເອີຍ. ໂອ້ ໃກ້ຊິເຕັມຕຸກແລ້ວເພິ່ນວ່າ. ເອົາ ເອົາ ຈັ່ງໃດເຮົາຊິໃຫ້ເບິ່ງຜົນງານນຳກັນພີ່ນ້ອງ. ໂອ້ ເຕັມທີບແຖວນີ້ນະ. ອັນນີ້ກໍແມ່ນວິຖີຊີວິດຂອງຊ່ອງຂອງເຮົາເນາະ. ນາຍພານເພິ່ນກຳລັງເກັບແມງແຄງ. ໂອ້ ຫຼາຍພີ່ນ້ອງເອີຍ. ແສງແດດກຳລັງເຈັ່ງຈ້າເນາະ. ອັນນີ້ແມ່ນນາຍພານບຸນປ້ອມ. ນາຍພານບຸນປ້ອມ ທັກທາຍ FC ແດ່. ສະບາຍດີ FC ມາເກັບແມງແຄງເດີມື້ນີ້ ເກັບແມງແຄງກັບຫາໜໍ່. ເພິ່ນວ່າເກັບແມງແຄງກັບຫາສັດປ່າ ເພິ່ນວ່າໜໍ່ໄມ້ເນາະ. ມັກຫຼາຍໆ ເອີ ພີ່ນ້ອງເບິ່ງເດີ. ນີ້ມັນຍັງບໍ່ອອກປີກ. ນີ້ເນາະ ພີ່ນ້ອງເນາະ. ຫຼາຍ ຫຼາຍເລີຍ. ຄວາມຫຼາຍເນາະ. ອຸ້ຍ ໂຕມີປີກມັນຢູ່ເທິງ. ໃສ ໂຕມີປີກຢູ່ທາງໃດເນາະ? ພີ່ນ້ອງເບິ່ງນຳກັນເດີພີ່ນ້ອງເດີ. ໂອ້ຍ ອາຍະຢູ່ພີ່ນ້ອງເອີຍ. ໄມ້ຄວາມຫຼາຍນະ ຕາສະອອນເດີ FC ເອີຍ ມາເກັບນຳກັນເດີພີ່ນ້ອງນະ. ເດັດເອົາມັນຢືດໂຕນີ້ໄວ້ເດັດ ມັນປີກນະ. ພີ່ນ້ອງຮູ້ກິນບໍ່ເນາະ ອັນນີ້ເນາະ ທາງ FC ເຮົາເຄີຍກິນບໍ່ອັນນີ້ນະ? ໂອ້ ພີ່ນ້ອງເອີຍ ແດງໝົດແຖວນີ້ນະເນາະ. ນີ້ ເຮົາກຳລັງເກັບຢູ່ເນາະ ໄດ້ຫຼາຍພໍສົມຄວນເນາະ. ເກັບທາງໄຕອອກ. ໂຕອ່ອນນີ້ຖືວ່າມັນຈະໄຕອອກເນາະພີ່ນ້ອງເນາະ ຕ້ອງໄດ້ຈັບດີໆເນາະ. ນີ້ແມ່ນສອງພານຂອງເຮົາ ເຮົາມາເກັບຢູ່ເນາະ. ອັນນີ້ປ່າໄມ້ພວກເຮົາກໍຢູ່ໃກ້ໆນີ້ແຫຼະ ພວກຖ່າຍນະ ປ່າໜໍ່ນະ ພີ່ນ້ອງເອີຍ ພີ່ນ້ອງທຸກຄົນເນາະ. ອັນນີ້ແມ່ນສວນໝາກມີພວກເຮົາເນາະ ໄປເບິ່ງໝາກມີສາກ່ອນເນາະພີ່ນ້ອງນະ. ມີພວກເຮົາບໍ່ທັນສຸກພີ່ນ້ອງ ຫຼາຍເນາະ ໝາກມີເຮົາກຳລັງຕຶງ. ໂອ້ ສວນໝາກມີຍາວໄປທາງພຸ້ນເນາະ. ນີ້ລະແມ່ນກົກລຳໄຍພີ່ນ້ອງເອີຍ ກົກລຳໄຍເນາະ ກຳລັງອອກໝາກ ໝາກນ້ອຍເນາະ. ສ່ວນອາຫານປ່າບ້ານນາເຮົານີ້ຫຼາຍ ເຕັມຢູ່ໃບຢູ່ຍອດມັນເນາະພີ່ນ້ອງເນາະ. ໃຫ້ພີ່ນ້ອງພວກເຮົາເບິ່ງໃກ້ໆກັນເລີຍ ວ່າພີ່ນ້ອງເຄີຍກິນບໍ່ໂຕນີ້ພີ່ນ້ອງ. ນີ້ເນາະ ຖືວ່າລຳໄຍກຳລັງອອກຜົນເນາະ ຫຼາຍພີ່ນ້ອງເອີຍ. ໂອ້ ຢູ່ທາງປາຍມັນກໍບໍ່ອຶດພີ່ນ້ອງເອີຍ ເຕັມທີ່ແລ້ວເນາະ. ຫຼາຍອີ່ຫຼີພີ່ນ້ອງ. ເອົາໄປກັບໄປເບິ່ງນາຍພານຂອງພວກເຮົາກ່ອນ ນາຍພານຂອງເຮົາ ສອງພານເຮົາກຳລັງເກັບ ໃສ່ກໍຊິໄດ້ເຕັມຕຸກແລ້ວພີ່ນ້ອງ. ເຮົາໄປເບິ່ງໂຕໃຫຍ່ກ່ອນພີ່ນ້ອງ. ໂຕໃຫຍ່ ເຫັນໂຕໃຫຍ່ ໂຕທີ່ວ່າມັນມີປີກກໍມີພີ່ນ້ອງ ໂຕທີ່ບໍ່ທັນມີປີກກໍມີຫຼາຍ ໂຕບໍ່ທັນມີປີກເນາະ. ນີ້ລະແມ່ນໂຕມີປີກແລ້ວພີ່ນ້ອງ. ວ່າເຂົ້າໃກ້ລະວັງແຕ່ວ່າຍ່ຽວເນາະພີ່ນ້ອງ. ມັນຈະຍ່ຽວໃສ່ ສອງໂຕ ມີປີກ ເຊິ່ງ ນີ້ແມ່ນໂຕມີປີກ ໂຕແກ່ແລ້ວ ສ່ວນໂຕອ່ອນນີ້ຫຼາຍ. ຢູ່ມືນີ້ນະ ອັນນີ້ລະແມ່ນຍຸງລາຍຮ້າຍກ່ອນເສືອພີ່ນ້ອງ. ເອົາເນາະ ນາຍພານ ນາຍພານເຮັດເສັດ ນາຍພານບຸນປ້ອມໄລ່ເພິ່ນວ່າ. ນີ້ພີ່ນ້ອງ ໂຕມັນມີປີກ ນີ້ ນີ້ເປັນນາຍພານຂອງພວກເຮົາເນາະ ນາຍພານເລຍເຕີມເນາະ ເນາະ. ທັກທາຍ FC ໄດ້ໄໝ? ເຮໂລ ສະບາຍດີ FC ເນາະ. ອັນນີ້ແມ່ນນາຍພານໃຫຍ່ເຮົາພີ່ນ້ອງ ເນາະ. ບໍ່ໄດ້ແດດໄປໃສລະ? ນາຍພານຊື່ຈຶກຫວາ? ຊື່ຈຶກ. ນາຍພານເຮັດຫຍັງນາຍພານ? ເກັບຜັກກູດ. ໂອ້ ສະບາຍດີ FC. ອັນນີ້ເຂົາເອີ້ນວ່າຜັກກູດນ້ຳເນາະ ຖືວ່າມາເກັບນີ້ເພື່ອເອົາໄປກິນເນາະ ອັນນີ້ເນາະ. ເຮັດຫຍັງໄດ້ແດ່? ເຮັດຊຸບ ເຮັດລວກ ເຮັດແກງກໍໄດ້ເນາະ. ອໍ FC ເຄີຍກິນບໍ່ເນາະ? ໄປ ເຮົາຈະໄປເບິ່ງນາຍພານບຸນຊື່ເພິ່ນເກັບເລີຍບັດນີ້ນະ. ຫຼາຍພີ່ນ້ອງເອີຍ ແຕ່ວ່ານ້ຳມັນບໍ່ທັນຢາກຖ້ວມແຖວນີ້ນະ ນ້ຳຖ້ວມໜ້ອຍໜຶ່ງ. ງາມ ຜັກກູດແຖວນີ້ເນາະ ບ້ານເຮົາເອີ້ນວ່າຜັກກູດພີ່ນ້ອງ. ຍອດໃດກໍຍອດງ່າຍໆເນາະ ພີ່ນ້ອງເນາະ. ຕົວມັນມີແຕ່ຍອດໃຫຍ່ໆເນາະ ພີ່ນ້ອງເນາະ. ແຕ່ວ່າທຳມະດາຄັນນ້ຳຂຶ້ນມາແລ້ວ ມັນຈະຍອດໃຫຍ່ກວ່ານີ້ພີ່ນ້ອງ. ງາມຫຼາຍພີ່ນ້ອງ ໄດ້ແມ່ນແຕ່ປ່າຜັກກູດໝົດ. ອັນນີ້ພີ່ນ້ອງ ຍອດໃດກໍເນາະ ງາມໆ ຫາກະປົງເນາະ ໃຫ້ພີ່ນ້ອງເບິ່ງກ່ອນເນາະ. ພີ່ນ້ອງເຄີຍກິນບໍ່? ນີ້ພີ່ນ້ອງ ຜັກກູດ. ນີ້ແມ່ນປ່າຜັກກູດພີ່ນ້ອງ. ເອົານາຍພານເນາະ ນາຍພານເພິ່ນເກັບເອົາເພື່ອໄປເຮັດຜັກປະສົມເນາະ. ພາພີ່ນ້ອງມາເລາະເບິ່ງເນາະ. ຕອນນີ້ຢາກຮົກໜ້ອຍໜຶ່ງພີ່ນ້ອງເອີຍ ບໍ່ໄດ້ມາດົນແລ້ວທາງນີ້. ເປັນຜັກກູດ. ຍອດຜັກກູດໃຫຍ່ເລີຍພີ່ນ້ອງ. ແຕ່ຕອນນີ້ນ້ຳຍັງບໍ່ທັນຂຶ້ນມາພີ່ນ້ອງ. ຄັນວ່ານ້ຳຂຶ້ນມານີ້ຍອດໃດກໍງາມໆເລີຍ ກຳລັງແຕກໃບ ແຕກໃບໃໝ່ ງາມ ຍອດອ່ອນໆ ອັນນີ້ກໍໄດ້ໝົດເລີຍພີ່ນ້ອງ. ຍອດຜັກກູດ. ພີ້ນາຍພານຊື້ ນີ້ພີ້ເນາະ ຫຼາຍພີ່ນ້ອງ. ຍອດນີ້ກໍງາມໆ ຍອດນີ້ ນີ້ ຍອດໜຶ່ງງາມເລີຍ. ຈະໃຫ້ນາຍພານເພິ່ນມາເຮັດ. ຍອດໃດກໍມີແຕ່ຍອດງາມໆ ພີ່ນ້ອງ. ນີ້ຍອດນີ້ງາມ ຍາວພີ່ນ້ອງ. ນີ້ເນາະ ຍອດໜຶ່ງງາມຫຼາຍ. ເອົານາຍພານມາພີ້. ຊອກນາຍພານເຮົາບໍ່ເຫັນພີ່ນ້ອງເອີຍ ຜູ້ໜຶ່ງ ຊອກແທ້ຊອກວ່າຈຶ່ງມາເຈີເພິ່ນຢູ່ນີ້ພີ່ນ້ອງເອີຍ. ໂອ້ຍ ນາຍພານກໍເມື່ອຍ ເຊື່ອຊິນຳ ເຊື່ອຊິນຳເພິ່ນທັນນະ. ໂອ້ຍ ນາຍພານຜູ້ນີ້ນະ ຕົວສະກາດ ຕົວສະກາດ ນາຍພານໃຫຍ່ເພິ່ນສ່ວນຫຼາຍເພິ່ນມັກໄປແຕ່ຜູ້ດຽວພີ່ນ້ອງເອີຍ. ໄປຜູ້ດຽວ ຊອກນຳບໍ່ເຫັນພີ່ນ້ອງເອີຍ. ໂອ້ຍ ນາຍພານຈົນຕົກໃຈໝົດ ໄປທາງໃດວະ. ເອົາມາເກັບໝາກແຂ້ງກ່ອນ ເນາະ. ໃສ່ແກງໜໍ່ ອັນນີ້ບ້ານ ຜັກ ໂອ້ ບ້ານເຮົາເອີ້ນໝາກແຂ້ງເນາະ ຫຼືວ່າທາງສັບເພື່ອນບ້ານແມ່ນໝາກເຂືອພວງເນາະ ເພິ່ນວ່າ. ເອົາມາລວກຕຳແຈ່ວກໍໄດ້ ເນາະ ໃສ່ແກງໜໍ່ກໍໄດ້. ຕາຍ ມື້ອື່ນກິນ ຈະເປັນອັນລວກກັບອັນນ້ຳພິກກະປິກໍໄດ້ເນາະພີ່ນ້ອງເນາະ. ແມ່ນ. ອໍ ນາຍພານເພິ່ນເກັ່ງໄວພີ່ນ້ອງເອີຍ. ນາຍພານບຸນເລຍເຕີມເນາະ ອັນນີ້ເພິ່ນເປັນນາຍພານໃຫຍ່ຢູ່ກຸ່ມເຮົາເດ້ພີ່ນ້ອງເດ້. ສ່ວນສັດບໍ່ເໜັງບໍ່ຕີງນີ້ແມ່ນອາໄສເພິ່ນເດ້ພີ່ນ້ອງເດ້ເນາະ. ໂອ້ ເບິ່ງແມ່ເນາະ ພວງໃດກໍເບິ່ງເດີ ໃຫ້ FC ເບິ່ງແດ່ເນາະ. ໂອ້ ງາມ ງາມ ເນາະ ຊິໃຫ້ FC ເບິ່ງທາງນີ້ເດີພີ່ນ້ອງເດີ. ໂອ້ ຫຼາຍພີ່ນ້ອງເອີຍເນາະ. ນີ້ FC ເບິ່ງນຳກັນເນາະ. ນີ້ພີ່ນ້ອງ ພີ່ນ້ອງເນາະ. ໂອ້ ງາມພີ່ນ້ອງ ໄດ້ຊື້ໄດ້ຫາ ເນາະ. ວ່າແຕ່ວ່າມັນ ຂອງເຮົາເປັນ ກິນໂລດ ມັນເປັນວິຖີເນາະ. ນີ້ພີ່ນ້ອງເອີຍ ຫຼາຍອີ່ຫຼີ ຫຼາຍ ເນາະ ເນາະ ເນາະ. ຕົວໃດໝາກນ້ອຍເຮົາຊິຈົ່ງເອົາໄວ້ ເຮົາຈະເອົາຕົວໝາກໃຫຍ່ມາແກ່ມານີ້ ເນາະ. ນາຍພານເພິ່ນວ່າໝາກນ້ອຍລະແມ່ນຈົ່ງໄວ້ສາກ່ອນເນາະ ໂຕທີ່ມັນຍັງອ່ອນຫຼາຍເນາະ ເພາະວ່າ ມັນໃຫຍ່ໆແບບນີ້ແຫຼະ ໂອ້ ກິນໄດ້ເລີຍນີ້ ກິນເອົາໄປກິນເລີຍ. ໂອ້ ພີ່ນ້ອງເອີຍ ເນາະ ວ່າແຕ່ມັນ ເພິ່ນກຳລັງ ຄືບ້ານນອກບ້ານນາເຮົາ ເນາະ. ອັນນີ້ເປັນວິຖີຂອງທີມງານພວກເຮົາໄດ້. ເບິ່ງພີ່ນ້ອງ ເບິ່ງຢູ່ມືນາຍພານ ໂອ້ ກຳລັງອ່ອນ ກຳລັງດີນີ້. ພີ່ນ້ອງເອີຍ ເບິ່ງພວງໃດກັນ ໃຫ້ FC ໄດ້ເບິ່ງນຳກັນ. ໂອ້ ພີ່ນ້ອງເອີຍ ໂອ້ ມາອາທິດໜ້າອີກພໍດີເລີຍນີ້ນະ. ເດ້ ພີ່ນ້ອງ ອາທິດໜຶ່ງມາຢາມສວນເທື່ອໜຶ່ງ. ງາມໆ ພວກເຮົາກໍແລ້ວແຕ່ເວລາທີ່ສະດວກເນາະ ພວກເຮົາກໍຊິພະຍາຍາມເນາະ ຊິພະຍາຍາມມາຕະຫຼອດ ເພາະວ່າໃຫ້ FC ໄດ້ເບິ່ງໄດ້ເຫັນວິຖີການດຳລົງຊີວິດຂອງນາຍພານເລຍເຕີມເນາະ. ນາຍພານໃຫຍ່ເຮົາເດ້ນີ້ພີ່ນ້ອງເອີຍເນາະ. ຫຼາຍຜັກນະພີ່ນ້ອງເອີຍ ຜັກຍ່າງຫຍ້າພໍໄດ້ກິນພີ່ນ້ອງ ຢູ່ສວນພວກເຮົາເນາະ. ຕອນນີ້ພວກເຮົາມາຮອດຈຸດພັກຜ່ອນລະ. ເອົາ ບັນດາພານທັງຫຼາຍ ທັກທາຍ FC ແດ່. ສະບາຍດີ ສະບາຍດີ FC ທັງຫຼາຍ ຝາກຕິດຕາມ ກົດໄລກົດແຊໃຫ້ຊ່ອງຂອງພວກເຮົາເດ້ເນາະ. ຊ່ອງວ່າຈັ່ງໃດເນາະ ນາຍພານຊື່ຈຶກ? ວິຖີຫາກິນຄົນບ້ານນອກ. ຊ່ອງພວກເຮົາແມ່ນວິຖີຄົນບ້ານນອກຄອກນາເນາະ ວິຖີບ້ານນອກຄອກນາເນາະ. ຊ່ອງຂອງພວກເຮົາມີທາງຊ່ອງຢູທູບ ແລ້ວກະເພຈຂອງພວກເຮົາ ແລ້ວກະທາງຕິກຕັອກເນາະ. ເອົາ ນາຍພານ ທັກທາຍ FC ເດີ. ມື້ນີ້ມາຫາໜໍ່ພີ່ນ້ອງ. ອັນນີ້ແມ່ນນາຍພານບຸນປ້ອມເນາະ ນາຍພານບຸນປ້ອມເພິ່ນກຳລັງປອກໜໍ່ພີ່ນ້ອງເອີຍ. ອັນນີ້ແມ່ນທີມງານຂອງພວກເຮົາເນາະ. ອັນນີ້ແມ່ນນາຍພານໃຫຍ່ ນາຍພານໃຫຍ່ ທັກທາຍ FC ເດີ. ສະບາຍດີ. ມາເດີ ປອກໜໍ່ນຳກັນເດີ. ເອີ ນະ ເພິ່ນວ່າ FC ເພິ່ນວ່າທັກທາຍສະບາຍດີ FC ມາປອກໜໍ່ນຳກັນເນາະ ເພິ່ນວ່າ. ອັນນີ້ ນີ້ໄປເຊຍກິລາ ຄໍຈົນແຫບ ບໍ່ມີສຽງແລ້ວມື້ນີ້. ມື້ວານເພິ່ນວ່າເພິ່ນໄປຮ່ວມຂະບວນການເຊຍກິລານຳອ້າຍນ້ອງຄໍແຫບເນາະ ເພິ່ນວ່າ. ມາມື້ນີ້ເພິ່ນມາຜ່ອນຄາຍເນາະ ຄໍແຫບເລີຍເພິ່ນວ່າເນາະ. ອັນນີ້ແມ່ນໃສ່ໜໍ່ໃຫ້ FC ເຮົາເບິ່ງເນາະ. ດຽວນີ້ພວກເຮົາກຳລັງປອກໜໍ່ຢູ່ ໜໍ່ບ້ານພີ່ນ້ອງເອີ້ນໜໍ່ຫຍັງໜໍ່ນີ້ເນາະ ແຕ່ເຮົາກໍຍັງບໍ່ຮູ້ຊື່ໜໍ່ນີ້ມັນໜໍ່ຫຍັງນີ້. ສີມັນເປັນສີແດງໆ ດຳໆ ເນາະ ບໍ່ແມ່ນໜໍ່ໄມ້ຫົກບໍ່ນີ້ ໜໍ່ຫຍັງໜໍ່ນີ້ເນາະ. ບໍ່ຄ່ອຍຮູ້ຊື່ ໃຜຮູ້ຊື່ຄອມເມັນມາບອກເດີ ເນາະ. ທາງນາຍພານເພິ່ນວ່າ ຖ້າ FC ທຸກຄົນຮູ້ແມ່ນໃຫ້ຄອມເມັນມາບອກແດ່ ແມ່ນໜໍ່ຫຍັງເນາະ ບ້ານພີ່ນ້ອງເອີ້ນວ່າໜໍ່ແນວໃດເນາະ. ເອົາ ອັນນີ້ລະແມ່ນຜົນງານຂອງພວກເຮົາໃນມື້ນີ້. ນາຍພານຊື່ຈຶກລາຍງານເບິ່ງຜົນງານນີ້ດູນະ. ອັນນີ້ລະແມ່ນ ອັນນີ້ແມ່ນອາຫານບ້ານນາເນາະພີ່ນ້ອງເນາະ. ເຮົາຈະມາກິນອາຫານແບບລາວ ອັນນີ້ລະແມ່ນຜົນງານຂອງນາຍພານຊື່ຈຶກເນາະ. ລະແມ່ນເພິ່ນເອົາແມງແຄງເນາະ ແມງແຄງນີ້ພໍດີກຳລັງອ່ອນນະພີ່ນ້ອງເດ້ເນາະ ບໍ່ທັນອອກປີກເນາະ. ບໍ່ເຊື່ອໃຫ້ພີ່ນ້ອງໄດ້ເບິ່ງນຳກັນເດີ ບໍ່ທັນອອກປີກເນາະພີ່ນ້ອງເນາະ. ຈັກໜ້ອຍຊິປ່ອຍຍົນ ປ່ອຍໂດຣນຂຶ້ນເມືອ ນະ ປ່ອຍໂດຣນຂຶ້ນເມືອໄທ. ໃສຜົນງານຂອງພານບຸນປ້ອມ ເບິ່ງເບິ່ງດູ ຢູ່ທົ່ງດຳມີຫຍັງແດ່? ມີແຕ່ສັດໜິງບໍ່ໄດ້ເນາະ ນາຍພານບຸນປ້ອມເຮັດ. ອັນນີ້ລະແມ່ນຜັກຜູ້ຍິງເອີ້ນບໍ່ໄດ້ເນາະພີ່ນ້ອງເນາະ. ຜັກຜູ້ຍິງເອີ້ນບໍ່ໄດ້. ໂອ້ໂທ້ ອອກມານີ້ເພິ່ນວ່າເນາະ ພ້ອມນີ້ເນາະ ຫຼາຍພີ່ນ້ອງເອີຍ ໄຕ່ໄປທົ່ວທີບ ແມງແຄງຂອງພວກເຮົານີ້ນະເນາະ. ອໍ ອັນນີ້ແມ່ນມະເຂືອພວງເນາະ ຜົນງານຂອງເພິ່ນ ມະເຂືອພວງ ຫຼືວ່າບ້ານເຮົາເອີ້ນໝາກແຂ້ງນະພີ່ນ້ອງເນາະ. ເພິ່ນຈະເອົາໄປໃສ່ແກງໜໍ່ເພິ່ນວ່າ ແລ້ວເພິ່ນກໍເອົາໄປລວກ ເພິ່ນເອົາໄປລວກກັບນ້ຳจิ้ມກະປິເນາະ ເພິ່ນວ່າເນາະ. ນະ ອັນນີ້ແມ່ນຜົນງານຂອງພວກເຮົາ. ຈັກໜ້ອຍພວກເຮົາມີອັນເຄື່ອງມືຊະນິດໃໝ່ເອົາອອກມາໃຫ້ FC ໄດ້ເບິ່ງແດ່ພີ່ນ້ອງ. ເຄື່ອງມືຊຸດໃໝ່ພວກເຮົາຢູ່ໃສ? ໃຫ້ນາຍພານບຸນປ້ອມໄປເອົາມາເນາະ. ຖືວ່າມື້ນີ້ພວກເຮົາມາໃນມື້ນີ້ກໍມີຜະລິດຕະພັນໃໝ່ເນາະ ຂອງທີມງານຂອງພວກເຮົາ ໃຫ້ນາຍພານບຸນປ້ອມເພິ່ນຈັດການເບິ່ງເນາະ. ໃຫ້ເພິ່ນຈັດການເບິ່ງຊະກ່ອນເນາະ. ເຮົາກຳລັງພັດທະນາອັບເກດຊ່ອງຂອງເຮົາໃຫ້ເປັນແບບມືອາຊີບເນາະ. ເນາະ ແມ່ນຫຍັງ ນາຍພານບຸນປ້ອມ ໃຫ້ FC ເຮົາເບິ່ງແດ່ເນາະ. ເອົາປີກອອກກ່ອນ ແລ້ວໃຫ້ FC ເຮົາເບິ່ງເນາະ. ໃສ່ຄັນປີກມັນເດີ. ດີງາມພີ່ນ້ອງ. ອັນນີ້ລະແມ່ນພວກເຮົາກຳລັງຊິເອົາຂຶ້ນເນາະ ເຮັດເປັນພາບມຸມສູງພີ່ນ້ອງນະ. ຈັກໜ້ອຍ ຕິດຕາມກັນເດີພີ່ນ້ອງ ເດີ ຕິດຕາມນຳກັນເດີພີ່ນ້ອງເດີ. ຂຶ້ນແລ້ວ ຂຶ້ນແລ້ວ. ໄປໜ້າ ໄປໜ້າ ບໍ່ເປັນຫຍັງນີ້ລະ. ຄັກ ຄັກໆ ຕໍ່ໄປນະ. ຖອຍຫຼັງບໍ່ໄດ້ຫວາ? ຖອຍຫຼັງ ຕົວລຸ ຕົວລຸງ ຖອຍຫຼັງນະ. ເອົາ ເຊັດ ເຊັດ ຂຶ້ນ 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 ຂຶ້ນ. ນີ້ ເຊັດ ເຊັດ. ເດີດ ເອົາໄປປະພຸ້ນເດີດ ໃຫ້ພານບຸນຊື້. ດຽວເອົາມາຕໍ່ກ້ອງກ່ອນແມ່. ເອົາມາຕໍ່ກ້ອງກ່ອນ ເອົາມາຕໍ່ກ້ອງກ່ອນ. ອັນນີ້ແມ່ນເຄື່ອງມືໃໝ່ຂອງພວກເຮົາ ຫາກະສັ່ງມາພີ່ນ້ອງ. ຕໍ່ໄດ້ໄໝ? ເປີດເລີຍ. ເປີດແລ້ວຫວາ? ເນາະ ເພື່ອຊິໃຫ້ ປິດເປີດເລີຍ ເພື່ອຊິໃຫ້ທາງ FC ເຮົາໄດ້ເບິ່ງພາບມຸມສູງເນາະ. ເຕັມ. ຫຶ? ຕໍ່ໄດ້ບໍ່? ເນາະ ຕອນນີ້ກຳລັງກຽມເຊື່ອມຕໍ່ກັບໂທລະສັບກ່ອນ. ໄດ້ແລ້ວບໍ່? ເອົາເດັບໄປພຸ້ນ. ເອົາ ດຽວ ມັນຫຼຸດ ມັນຫຼຸດ ໄອ້ເດັດ ມັນຫຼຸດ. ມັນຍັງເຊື່ອມຣີໂມດບໍ່ໄດ້ຕິ ມັນເປັນແບບ ປິດເປີດໄວ້ ໄດ້ແລ້ວບັດນີ້. ໄດ້ບັດນີ້. ເນາະ ຕອນນີ້ຍັງຖ້ານາຍພານເພິ່ນເຊື່ອມຕໍ່ກັບໂທລະສັບຢູ່ພີ່ນ້ອງ. ຕໍ່ກ້ອງ ຕໍ່ກ້ອງ. ປະລົງຫັ້ນແຫຼະ ປະບ່ອນພຽງໆ. ໂອ້ ຕົກໃຈ ນາຍພານວ່າຕົກໃຈເນາະ. ດຽວຍາມມາເດີ ບໍ່ວ່າມັນໃກ້ປານນັ້ນ. ວາງລົງ ວາງລົງ ວາງລົງ. ສະບາຍດີ FC ມື້ນີ້ນາຍພານໃຫຍ່ເນາະ ເພິ່ນມາລອງເຄື່ອງເພິ່ນວ່າ ລອງເຄື່ອງສີດຂ້າໄມ້ຂອງທີມງານພວກເຮົາເນາະ. ພຸ້ນ ໄປພຸ້ນລະ ນາຍພານໃຫຍ່ເອົາກັບມາໃຫ້ FC ເບິ່ງໃຫ້ດູ ນາຍພານໃຫຍ່. ນາຍພານເພິ່ນກຳລັງຝຶກຊ້ອມເນາະ. ມາແລ້ວພີ່ນ້ອງ ມາແລ້ວ ມາແລ້ວ ມາແລ້ວພີ່ນ້ອງ. ນີ້ໆໆ ເອົາມາທັກທາຍ FC ເນາະ. ອໍ ຫັນໝຸນອີກເພິ່ນວ່າ ນີ້ເລິກເລີຍ ນາຍພານໃຫຍ່. ເຊັດ ເຊັດ ເຊັດ. ເລິກເລີຍ ນາຍພານເພິ່ນຫາກະຈັບໄດ້ນີ້ໄດ໋ ນາຍພານໃຫຍ່ເລີຍ. ໂອ້ ພິລຶກເປັນພາມເຮັດ. ເອົ້າ ໄປແລ້ວພີ່ນ້ອງ. ກົດຖ້າແລ້ວຫວາ? ໄອ້ກົດໃຫ້. ໂອ້ ບໍ່ເກັ່ງແຈງ. ໂອ້ ບິນໄປເລີຍ. ຂຶ້ນອີກນີ້ນະ. ໂອ້ ງາມເດ້ ມຸມນີ້ນະ ນີ້ນະ ໄປມຸມຄິດເບິ່ງ. ໂອ້ ງາມຂະໜາດເລີຍ ຄັກຂະໜາດ. ນາຍພານບຸນປ້ອມເພິ່ນກຳລັງ ໂອ້ ຊ້ອມບິນ. ໂອ້ ແຈ້ງດີຂະໜາດເລີຍ. ໂອ້ ເຫັນຄັກຂະໜາດ. ໂອ້ໂຫ ລົມເດ້ ມັນລົມ ມັນຂຶ້ນສູງ. ນີ້ ນາຍພານບຸນປ້ອມຄືໄດ໋ເນາະ. ມາພີ້ຕິ ນາຍພານ ຊື້ມາເບິ່ງເບິ່ງດູ. ແຈ້ງຄັກດີຂະໜາດ. ໄດ້ຢູ່ບໍ່ ກ້ອງຄົມຊັດຢູ່ບໍ່? ເນາະ ອັນນີ້ແມ່ນພາບມຸມສູງຂອງທີມງານພວກເຮົາ ພີ່ນ້ອງເອີຍ. ເນາະ ນີ້ພາບມຸມສູງເນາະ ມຸມສູງບົນຂອບເຂດທີ່ພວກເຮົາມາເນາະ. ເພິ່ນຈະບິນ ຕາເວັນພີ່ນ້ອງ ບິນອ້ອມໆໄປເບິ່ງຕາເວັນເນາະ ຕາເວັນຕົກດິນ. ອໍ ຖອຍຫຼັງບໍ່ຢາກຖອຍເລີຍ. ລົມ ລົມແຮງ ມັນເປົ່າ. ນະ ມາແລ້ວພີ່ນ້ອງ. ຕົວນີ້ກິນໄດ້ຕ່ຳເນາະ ຕົວນີ້ນະ. ລົງຈອດແລ້ວພີ່ນ້ອງ. ເນາະ ລົງຈອດຮຽບຮ້ອຍນະພີ່ນ້ອງເນາະ. ເອົາຂຶ້ນອີກບໍ່? ເນາະ ນາຍພານເຮົາຊິໄປເອົາຂຶ້ນໃໝ່. ເອົາຂຶ້ນໄປ ໄປຊອກຫານາຍພານນັ້ນເບິ່ງດູ ຊອກຫານາຍພານເລຍເຕີມເບິ່ງດູ.